ສະບາຍດີທຸກທ່ານ, ມື້ນີ້ຊິພາມາເບິ່ງກ່ຽວກັບຖະໜົນຈາກເຂດແຖວນາຄວາຍ ໃສ່ແຖວຕະຫຼາດໄຫຄຳເນາະ ແລ້ວກໍອອກໄປໃສ່ຖະໜົນ 450 ປີ ຈົນໄປຮອດສຸດຂອງຖະໜົນ 450 ປີ ນັ້ນກໍຄືເຂດທ່ານາແດງ ແລະ ນອກຈາກນັ້ນແລ້ວກໍແມ່ນຈະໄປເຈີໃສ່ຖະໜົນທ່າເຮືອ ຈົນຈະຮອດຊຽງຂວານເນາະ. ມາເບິ່ງໄປນຳກັນເລີຍ. ຕອນນີ້ເຮົາກໍຮອດຕະຫຼາດໄຫຄຳເນາະ, ແຕ່ກ່ອນກໍແມ່ນຕະຫຼາດນາຄວາຍລະເນາະ, ແຕ່ວ່າຕອນນີ້ເພິ່ນຍ້າຍອອກມາແຖວນີ້ ປ່ຽນຊື່ເປັນຕະຫຼາດໄຫຄຳ. ຕອນນີ້ຂໍແວ່ໃສ່ນ້ຳມັນໜ້ອຍໜຶ່ງກ່ອນເນາະ, ລອງເບິ່ງວ່າໃສ່ 100,000 ມັນຊິໄດ້ຢູ່ຈັກລິດເນາະ. ຊ່ວງນີ້ນ້ຳມັນແມ່ນຖືກຫຼາຍ ຊ່ວງໂຄວິດນີ້ເນາະ, ຕາມການແຈ້ງການມັນຖືກລົງເນາະ. ໄດ້ຢູ່ 15 ລິດເນາະ, 15 ລິດປາຍ. ຕາມເສັ້ນທາງເນາະ ຢູ່ຄູກັນກາງນີ້ກະເຫັນໄດ້ວ່າຍັງມີຫຍ້າຂຶ້ນບາງບ່ອນເນາະ ແລະກະທາງກະບໍ່ຄ່ອຍລາບລື່ນປານໃດ ເພາະວ່າເສັ້ນນີ້ມັກເຫັນລົດບັນທຸກໜັກມາຕະຫຼອດເນາະ. ເບິ່ງທົ່ງໄຮ່ທົ່ງນາຍັງກວ້າງເນາະ. ກໍຖືວ່າເປັນທາງທີ່ຂ້ອນຂ້າງວ່າສະດວກສະບາຍຢູ່ ເພາະວ່າມີໄຟເຍືອງທາງເນາະ, ສາມາດໃຊ້ແລ່ນສວນກັນໄປມາໄດ້ສະບາຍເນາະ, ມີຄູກັນກາງ. ແຕ່ກ່ອນກໍເປັນທົ່ງໄຮ່ທົ່ງນາແຫຼະເນາະ, ເພິ່ນຕັດໃໝ່ ແຕ່ວ່າການຕັດຖະໜົນເສັ້ນນີ້ກໍເພິ່ນເຮັດມາໄດ້ຫຼາຍປີເຕີບແລ້ວເນາະ. ເປັນເສັ້ນທາງທີ່ລະບາຍການສັນຈອນເນາະ ແລ້ວກໍສາມາດປະຢັດເວລາໄດ້ຫຼາຍ ເພາະວ່າມັນຈະໄປສອດໃສ່ຖະໜົນ 450 ປີນັ້ນເອງເນາະ. ສັງເກດເຫັນໄດ້ວ່າກໍຍັງມີພວກຂີ້ຝໍ້ຂີ້ຝຸ່ນຢູ່ເນາະ ນີ້ ເພິ່ນອາດຈະມີການປົວແປງເນາະ. ກໍຄ່ອນຂ້າງຈະເປ່ເພແດ່ແລ້ວເນາະ. ເອົາ ຕອນນີ້ເຮົາກໍມາຮອດສີ່ແຍກໄຟແດງ ທາງ 450 ປີເນາະ. ຖ້າເຮົາລ້ຽວຊ້າຍມື ເຮົາກໍຈະເຂົ້າໄປທາງດົງໂດກພຸ້ນແຫຼະເນາະ, ແຕ່ຕອນນີ້ເຮົາຈະລ້ຽວຂວາມື ເພື່ອວ່າຈະອອກໄປທາງທ່ານາແລ້ງເນາະ. ແຕ່ກ່ອນຂ້າພະເຈົ້າເຄີຍຣີວິວມາຮອດເຄິ່ງໜຶ່ງເນາະ, ແຕ່ຕອນນີ້ເຮົາຈະຣີວິວຕໍ່ຈົນຮອດສຸດພຸ້ນແຫຼະເນາະ, ເຂດທ່ານາແລ້ງເນາະ ແລ້ວກໍໄປໃສ່ຖະໜົນທ່າເຮືອ. ຢູ່ຖະໜົນເສັ້ນນີ້ເປັນຖະໜົນທີ່ວ່າກວ້າງໃຫຍ່ຫຼາຍເນາະ, ມີຮ້ານຄ້າວັດສະດຸກໍ່ສ້າງທີ່ໃຫຍ່ເນາະ. ຕ່ກ່ອນກໍຂ້າພະເຈົ້າເຄີຍຣີວິວເນາະ ເຊິ່ງວ່າຖະໜົນເສັ້ນນີ້ເປັນຖະໜົນທີ່ເພິ່ນສ້າງຂຶ້ນມາເພື່ອຄຳນັບຮັບຕ້ອນວຽງຈັນຄົບຮອບ 450 ປີ ແລະກໍເປັນຖະໜົນທີ່ສາມາດລະບາຍລົດຫຼາຍເນາະ ແລະກໍປະຢັດເວລາອີກ. ລົດບັນທຸກໜັກສາມາດແລ່ນຜ່ານຖະໜົນເສັ້ນນີ້ຈາກທ່ານາແລ້ງໄປໃສ່ດົງໂດກ, ຈາກດົງໂດກໄປໃສ່ແຖວໜອງບຶກ ເຊິ່ງເປັນຖະໜົນທີ່ກວ້າງໃຫຍ່ເນາະ. ຕອນນີ້ເຮົາກໍມາຮອດເຂດທ່ານາແລ້ງແລ້ວເນາະ. ເພິ່ນຂຽນໃສ່ວ່າອາຊຽນໄຮເວເນາະ. ຕອນນີ້ເຮົາກໍມາຮອດເຂດທ່ານາແລ້ງເປັນທີ່ຮຽບຮ້ອຍແລ້ວເນາະ. ມີປ້າຍຊີ້ບອກວ່າ ຖ້າເຮົາລ້ຽວຂວາ ເຮົາກໍຈະໄປທາງຂົວມິດຕະພາບລາວໄທແຫ່ງທີ 1 ເນາະ ແລ້ວກໍເຂົ້າໄປທາງຕົວເມືອງ ລ້ຽວຂວານີ້ເນາະ. ອັນນີ້ແມ່ນສາງທ່ານາແລ້ງ ແຕ່ວ່າເຮົາມີຈຸດປະສົງຈະລ້ຽວຊ້າຍ ກໍຄືມາທາງຖະໜົນທ່າເຮືອ ແລະ ຕອນນີ້ເຮົາກໍຢູ່ທີ່ຖະໜົນທ່າເຮືອເນາະ. ເຫັນໄດ້ວ່າຖະໜົນທ່າເຮືອກໍເປັນຖະໜົນທີ່ຫາກໍສ້າງແລ້ວໃໝ່ໆເນາະ. ກ່ອນໜ້ານັ້ນປະມານ 5-6 ເດືອນໄດ້ ຂ້າພະເຈົ້າບໍ່ໄດ້ມາທາງນີ້ ແຕ່ວ່າມາທ່ຽວນີ້ຖືວ່າເພິ່ນສ້າງເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍແມ່ນຢູ່ແຖວເຂດປ່າມ່ວງເນາະ ກໍເປັນເສັ້ນທາງທີ່ຂ້ອນຂ້າງລາບລື່ນດີເນາະ ມີໄຟເຍືອງທາງ ການຂີ່ລົດກໍນິ້ມດີເນາະ. ແຕ່ວ່າໜ້າເສຍດາຍມັນກະມີການຂີ້ຝຸ່ນເນາະ ເພາະວ່າໄຫຼອອກມາຈາກຕີນລົດນັ້ນເອງ. ກໍຊິມາຈາກຫຼາຍສາເຫດເນາະ ມາຈາກຮ່ອມ ຈາກຫຍັງຫັ້ນແຫຼະເນາະ ທີ່ຍັງບໍ່ທັນໄດ້ປູ ຢຽບເຂົ້າມາມັນກໍເປື້ອນເນາະ. ເຮົາຄ່ອຍພັດທະນາໄປເລື້ອຍໆ. ທຸກທ່ານ ຫຼັງຈາກທີ່ຄລິບນີ້ເນາະ ຂ້າພະເຈົ້າຈະລົງໄປຖ່າຍຄລິບຢູ່ທີ່ແມ່ນ້ຳຂອງເນາະ ຢູ່ທີ່ຫາດ ເຊິ່ງວ່າເປັນສະຖານທີ່ທ່ອງທ່ຽວອີກແຫ່ງໜຶ່ງເນາະ ຫຼຽວເຫັນຝັ່ງໄທ. ຈົ້າທີ່ທ່ານເຫັນນີ້ແມ່ນເປັນຈັງຫວັດໜອງຄາຍເນາະ ແຕ່ວ່າຕອນນີ້ເຮົາກໍມາຢູ່ທີ່ບ້ານທ່າເຮືອເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ແມ່ນຝັ່ງໄທເນາະ. ຈຸດປະສົງຂອງຂ້າພະເຈົ້າມື້ນີ້ແມ່ນຣີວິວເສັ້ນທາງເນາະ ຈະເປັນ EP 1 ແຕ່ວ່າ EP 2 ຂ້າພະເຈົ້າຈະລົງໄປຖ່າຍຄລິບລຸ່ມແມ່ນ້ຳຂອງເນາະ ແຖວຫາດຊາຍ ໃຫ້ທຸກທ່ານໄດ້ເບິ່ງ. ຢ່າລືມຕິດຕາມຊົມເດີ. ເສັ້ນທາງເສັ້ນນີ້ເປັນເສັ້ນທາງທີ່ໄປສູ່ແຫຼ່ງທ່ອງທ່ຽວ ນັ້ນກໍຄືສວນວັດທະນະທຳຊຽງຄວນເນາະ ສວນຊຽງຄວນ ເຊິ່ງວ່າມີພະອົງໃຫຍ່ໆ ຊາວຕ່າງຊາດມາເພິ່ນໃຫ້ຄວາມສົນໃຈຫຼາຍ ແລະກໍໄດ້ໄປຖ່າຍຄລິບ ຖ່າຍວິດີໂອ ຖ່າຍຮູບເປັນທີ່ລະລຶກເນາະ. ມາຕອນນີ້ສະດວກສະບາຍແລ້ວເດີ ໃຜຕ້ອງການມາທ່ຽວກໍສາມາດມາໄດ້ສະບາຍ. ເອົາ ສຳລັບຄລິບນີ້ຂ້າພະເຈົ້າຂໍຈົບພຽງເທົ່ານີ້ກ່ອນ. ຂໍຂອບຂອບໃຈຫຼາຍໆນຳທຸກທ່ານທີ່ໃຫ້ກຽດໃນການຮັບຊົມ. ຫວັງຢ່າງຍິ່ງວ່າທຸກທ່ານຈະຕິດຕາມຕະຫຼອດໄປເນາະ. ຂອບໃຈສຳລັບການກົດໄລ ກົດແຊ Subscribe ໃໝ່ເນາະ ແລະທັງ FC ທ່ານເກົ່າ ແລ້ວເຮົາຈະມາພົບກັນຢູ່ທີ່ຄລິບຕໍ່ໄປ ນັ້ນກໍຄືຢູ່ທີ່ຮິມແມ່ນ້ຳຂອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.